ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເປັນມື້ແຮມ 2 ຄ່ຳ ເດືອນຍີ່ ປີ ພ.ສ. 2566 ກົງກັບວັນເສົາ 27 ມັງກອນ 2024. ນຳສະເໜີຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ. ເຈົ້າ, ພົບກັນໃນຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເຊັ່ນເຄີຍ, ມີຫຼາຍຂ່າວຄາວທີ່ຈະມານຳສະເໜີຕໍ່ທ່ານຜູ້ຊົມໃນຂ່າວເຊົ້າ ແລະ ມື້ນີ້ກໍເປັນມື້ພັກຜ່ອນຂອງຫຼາຍໆຄົນ, ແຕ່ເຊົ້າໆແບບນີ້ອາກາດເຢັນໆທີ່ນະຄອນຫຼວງວຽງຈັນ, ຖືວ່າໃນໄລຍະນີ້ເລີ່ມຕັ້ງແຕ່ຕົ້ນອາທິດມາຈົນມາຮອດທ້າຍໆອາທິດນີ້ອາກາດຍັງຄົງໜາວເຢັນຢູ່. ສະນັ້ນກໍຂໍໃຫ້ຫຼາຍໆທ່ານຈົ່ງຮັກສາສຸຂະພາບ. ຂ່າວເຊົ້າໃນມື້ນີ້ເຮົາເລີ່ມດ້ວຍຂ່າວເຫດການຕ່າງໆທີ່ເກີດຂຶ້ນຢູ່ພາຍໃນປະເທດກ່ອນ. ແລະ ທຳອິດນີ້ມາເລີ່ມທີ່ຂ່າວ ທ່ານຮອງປະທານປະເທດໄດ້ເນັ້ນໃຫ້ອົງການໄອຍະການປະຊາຊົນຍົກສູງປະສິດທິພາບ ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ໃນຕອນເຊົ້າຂອງມື້ວານທີ່ຜ່ານມາ, ໂດຍສະເພາະກໍແມ່ນໃນຕອນເຊົ້າຂອງວັນທີ 26 ມັງກອນ 2024, ທ່ານ ບຸນຮອງ ຈິດມະນີ ຮອງປະທານປະເທດ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມປະຈຳປີອົງການໄອຍະການປະຊາຊົນທົ່ວປະເທດປີ 2023. ກ່ອນອື່ນ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນສຳເລັດຂອງກອງປະຊຸມອົງການໄອຍະການປະຊາຊົນທົ່ວປະເທດໃນປີ 2023. ເຊິ່ງກອງປະຊຸມວຽກງານໄອຍະການປະຊາຊົນທົ່ວປະເທດຄັ້ງນີ້ ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ, ເພາະວ່າອົງການໄອຍະການປະຊາຊົນໄດ້ມີການປັບປຸງ, ມີບາດກ້າວອັນຕັ້ງໜ້າ, ກ້າວໄປສູ່ຄຸນນະພາບໃໝ່, ມີຫຼາຍດ້ານທີ່ພົ້ນເດັ່ນ. ໄປຄຽງຄູ່ກັບຜົນສຳເລັດ, ກໍຍັງມີບາງຂໍ້ຄົງຄ້າງທີ່ຈະຕ້ອງໄດ້ຮັບການເອົາໃຈໃສ່ ແລະ ແກ້ໄຂ ເພື່ອສູ້ຊົນຈັດຕັ້ງປະຕິບັດວຽກງານຈຸດສຸມໃນປີ 2024 ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ເຊິ່ງທ່ານໄດ້ເນັ້ນໃຫ້ສືບຕໍ່ຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກເຂົ້າສູ່ວຽກງານຕົວຈິງ, ເປັນຕົ້ນແມ່ນມະຕິວ່າດ້ວຍການຍົກສູງປະສິດທິພາບຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມະຕິວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນການຍຸຕິທຳ ໃຫ້ເປັນນິຕິກຳ ແລະ ລະບຽບການອັນລະອຽດ, ຈະແຈ້ງ ແລະ ຊັດເຈນ ເພື່ອຮັບປະກັນການຈັດຕັ້ງປະຕິບັດຢ່າງເປັນເອກະພາບ, ຖືກຕ້ອງ ແລະ ທັນກັບສະພາບການ, ໃຫ້ສືບຕໍ່ປັບປຸງແບບແຜນ ແລະ ວິທີເຮັດວຽກ, ປັບປຸງກົງຈັກການຈັດຕັ້ງ ແລະ ກໍ່ສ້າງພັກພະນັກງານ, ການສຶກສາອົບຮົມການເມືອງແນວຄິດ, ຂຸນທາດການເມືອງ, ສືບຕໍ່ເພີ່ມທະວີ ແລະ ຍົກສູງຄວາມຮັບຜິດຊອບໃນການຕິດຕາມ, ກວດກາການປະຕິບັດກົດໝາຍຢ່າງເຂັ້ມງວດ, ສືບຕໍ່ເພີ່ມທະວີການຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນ ແລະ ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ, ຢ່າງເຂັ້ມງວດ, ມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການດຳເນີນຄະດີຕາມຂະບວນການຍຸຕິທຳ ແລະ ທັນສະໄໝ. ມາທີ່ງານວາງສະແດງສິລະປະສາກົນສາມຫຼ່ຽມຄຳແຫ່ງສັນຕິພາບ ເຊິ່ງໄດ້ມີຂຶ້ນໃນມື້ວັນທີ 26 ມັງກອນ 2024 ນີ້ ຢູ່ທີ່ໂຮງແຮມດາວດອກງິ້ວຄຳ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ຂອງແຂວງບໍ່ແກ້ວ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ຂີ້ແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ໂດຍມີທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ທ່ານ ເຈົ້າເຫວີຍ ປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ພ້ອມດ້ວຍແຂກຖືກເຊີນ ແລະ ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເຈົ້າເຫວີຍ ໄດ້ກ່າວວ່າ ງານວາງສະແດງໃນຄັ້ງນີ້ແມ່ນການໃຊ້ຮູບແຕ້ມເປັນເໝືອນນົກສັນຕິພາບທີ່ໂບຍບິນແຜ່ຂະຫຍາຍໄປທົ່ວໂລກ. ພວກເຮົາຕ້ອງຮັກສາສັນຕິພາບ ແລະ ປົກປັກຮັກສາໂລກ. ເມື່ອເບິ່ງໂລກຈາກຄວາມກວ້າງໃຫຍ່ຂອງອະວະກາດທີ່ເປັນດວງດາວທີ່ມີສີສັນອັນສວຍງາມທີ່ໄຮ້ຂອບເຂດ, ເປັນບ້ານທີ່ສວຍງາມສຳລັບທຸກສັບພະສິ່ງ, ມະນຸດເຮົາໄດ້ມີການພັດທະນາເຮັດໃຫ້ມີຄວາມຈະເລີນຮຸ່ງເຮືອງມາເປັນເວລາຫຼາຍພັນປີ. ສົງຄາມນັບບໍ່ຖ້ວນໄດ້ເກີດຂຶ້ນ, ມີມີດດາບ ແລະ ອາວຸດໃນທົ່ວທຸກຫົນແຫ່ງ ໄດ້ສົ່ງຜົນເຮັດໃຫ້ເກີດມີການທຳລາຍລ້າງສິ່ງທີ່ມີຊີວິດ. ຕະຫຼອດໄລຍະຫຼາຍກວ່າ 5000 ປີ, ນັບຕັ້ງແຕ່ການກຳເນີດອາລິຍະທຳເຖິງໂລກມະນຸດຊາດ ໄດ້ຜ່ານສົງຄາມມາແລ້ວຫຼາຍຄັ້ງ, ລວມທັງແມ່ຍິງ ແລະ ເດັກນ້ອຍ ແລະ ຜູ້ບໍລິສຸດຈຳນວນຫຼາຍ, ຜູ້ເຖົ້າຜູ້ແກ່ ແລະ ມະນຸດທີ່ບໍ່ມີທີ່ຢູ່ອາໄສນັບບໍ່ຖ້ວນ. ໃນລະຫວ່າງ 5000 ປີມານີ້, ມະນຸດໄດ້ດຳລົງຊີວິດຢູ່ໃນສະພາບແວດລ້ອມທີ່ສະຫງົບສຸກ. ໃນນັ້ນເປັນເວລາ 300 ກວ່າປີ, ໂລກຕ້ອງການຄວາມປອງດອງ. ຕ້ອງການສັນຕິພາບ. ເພື່ອສະໜັບສະໜູນສິ່ງເຫຼົ່ານັ້ນ, ສັງຄົມມະນຸດຍັງຕ້ອງມີຄວາມຍຸຕິທຳ, ຕ້ອງມີມິດຕະພາບ. ໃນຂະນະທີ່ພວກເຮົາເຫັນນົກສັນຕິພາບສີຂາວທີ່ບິນຢູ່ເທິງທ້ອງຟ້າສີຄາມ, ຂໍອະທິຖານໃຫ້ໂລກໃຫ້ມີຄວາມສາມັກຄີກັນໃຫ້ຫຼາຍຂຶ້ນ. ງານວາງສະແດງດັ່ງກ່າວນີ້ຈະສືບຕໍ່ຈັດຂຶ້ນທຸກໆປີ, ໂດຍເປັນກິດຈະກຳໜຶ່ງທີ່ໄດ້ຈັດຂຶ້ນເນື່ອງໃນໂອກາດງານເປີດງານເທດສະການດອກງິ້ວບານ. ສຳລັບງານສິລະປະໃນຄັ້ງນີ້ແມ່ນປະກອບມີຫຼາຍຮ້ອຍລາຍການ, ທັງຮູບແຕ້ມແບບສິລະປະຂອງຈີນ, ຮູບແຕ້ມສີນ້ຳມັນ, ຮູບແຕ້ມສີນ້ຳມັນ, ໂປສເຕີ ແລະ ອື່ນໆ, ໂດຍມີເນື້ອຫາກ່ຽວກັບພູເຂົາ ແລະ ແມ່ນ້ຳທີ່ສວຍງາມ, ການດຳລົງຊີວິດປະສົມປະສານກົມກຽວກັບສິ່ງແວດລ້ອມ, ນົກ ແລະ ສັດນານາພັນ, ຕະຫຼອດຮອດຮູບແຕ້ມ ແລະ ສິລະປະຂອງຈີນໃນຍຸກສະໄໝບູຮານ, ເປັນພາບທີ່ງຽບສະຫງົບ ແລະ ເປັນສູນລວມຂອງຄວາມຮັ່ງມີທີ່ຍິ່ງໃຫຍ່. ໂອກາດດັ່ງກ່າວນີ້, ທ່ານ ກິແກ້ວ ໄຂຄຳພິທູນ, ທ່ານ ເຈົ້າເຫວີຍ ພ້ອມດ້ວຍຄະນະປະທານ ກໍໄດ້ໃຫ້ກຽດຊົມງານວາງສະແດງຊົນເຜົ່າຂອງແຂວງບໍ່ແກ້ວ ແລະ ເລາະຊົມກິດຈະກຳຕ່າງໆ ພາຍໃນເຂດພັດທະນາສາມຫຼ່ຽມຄຳຕື່ມອີກ. ບັນດາລັດຖະມົນຕີທ່ອງທ່ຽວລາວ, ກຳປູເຈຍ, ມາເລເຊຍ, ຫວຽດນາມ ແລະ ໄທ ໄດ້ຮ່ວມກັນປຶກສາຫາລືເຄາະລິເລີ່ມການຮ່ວມມືກ່ຽວກັບລາຍການຂັບລົດທ່ອງທ່ຽວດ້ວຍຕົນເອງ. ໃນການພົບປະກັນລະຫວ່າງລັດຖະມົນຕີທ່ອງທ່ຽວກຳປູເຈຍ, ລາວ, ມາເລເຊຍ, ໄທ ແລະ ຫວຽດນາມ ໃນກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 27 ໃນເວລາ 7 ໂມງ 30 ນາທີ ຂອງມື້ວັນທີ 26 ມັງກອນ 2024 ເພື່ອປຶກສາຫາລືເພີ່ມທະວີການຮ່ວມມືເພື່ອອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວ ດ້ວຍການສ້າງລາຍການທ່ອງທ່ຽວ, ໂດຍໄທໄດ້ສະເໜີເຄາະລິເລີ່ມຮ່ວມມືໃນລາຍການຂັບລົດທ່ອງທ່ຽວດ້ວຍຕົນເອງ. ພ້ອມດຽວກັນນັ້ນ, ບັນດາທ່ານລັດຖະມົນຕີກໍຍັງໄດ້ມີຄຳຄິດຄຳເຫັນກ່ຽວກັບການສ້າງຫຼາຍກິດຈະກຳການທ່ອງທ່ຽວ, ການຮ່ວມມືໄລຍະຍາວ, ໂດຍອີງຕາມຂອບການຮ່ວມມືທີ່ມີທັງການອຳນວຍຄວາມສະດວກ, ຕະຫຼາດການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ, ການພັດທະນາຜະລິດຕະພັນການທ່ອງທ່ຽວ, ເຊິ່ງເປົ້າໝາຍລວມກໍແມ່ນເພື່ອສະໜອງ ແລະ ສົ່ງເສີມການຮ່ວມມື, ລາຍການຮ່ວມມືຂັບລົດທ່ອງທ່ຽວດ້ວຍຕົນເອງ. ອີງຕາມຂໍ້ສະເໜີຂອງໄທ ເພື່ອຮ່ວມມືກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນການຜັນຂະຫຍາຍຜົນຂອງການປຶກສາຫາລືຮ່ວມກັນລະຫວ່າງວິຊາການຂອງທັງສອງຝ່າຍ ໃນໂອກາດຂອງການຈັດຕັ້ງກອງປະຊຸມຄະນະກຳມະການທ່ອງທ່ຽວອາຊຽນ ໃນເດືອນກັນຍາ 2023 ທີ່ແຂວງຫຼວງພະບາງ ເພື່ອເປັນຂໍ້ລິເລີ່ມໃນການຜັນຂະຫຍາຍແຜນປະຕິບັດງານການຮ່ວມມືທາງດ້ານການທ່ອງທ່ຽວລາວ-ໄທ ທີ່ໄດ້ກຳນົດໄວ້ໃນກອງປະຊຸມຄະນະກຳມະການຮ່ວມມືລາວ-ໄທຄັ້ງທີ 22 ນັບຕັ້ງແຕ່ເດືອນພະຈິກຂອງປີ 2021 ທີ່ບາງກອກ ປະເທດໄທ, ໂດຍສະເພາະກໍແມ່ນລົງເລິກແຜນການຈັດຕັ້ງປະຕິບັດ ແລະ ສົ່ງເສີມການທ່ອງທ່ຽວລຽບຕາມຊາຍແດນຂອງທັງສອງປະເທດ, ປະກອບສ່ວນສົ່ງເສີມການທ່ອງທ່ຽວໃນຫຼາຍຮູບແບບບົນພື້ນຖານຂໍ້ລິເລີ່ມລາຍການຂັບລົດທ່ອງທ່ຽວດ້ວຍຕົນເອງ, ເຊິ່ງປະກອບມີການຮ່ວມມືອຳນວຍຄວາມສະດວກການທ່ອງທ່ຽວ ແລະ ຊາຍແດນ, ການຮ່ວມມືພັດທະນາບຸກຄະລາກອນ, ການຮ່ວມມືສົ່ງເສີມການຕະຫຼາດຮ່ວມກັນ, ການຮ່ວມມືພັດທະນາຜະລິດຕະພັນ ແລະ ເຊື່ອມໂຍງການທ່ອງທ່ຽວ ດ້ວຍການໂຄສະນາສົ່ງເສີມການທ່ອງທ່ຽວ ແລະ ການແລກປ່ຽນໄປມາຫາສູ່ຫຼາຍຂຶ້ນໃນຂົງເຂດການຮ່ວມມືທາງດ້ານການທ່ອງທ່ຽວຂອງປະເທດ ຫຼື CLMTV. ອີງຕາມສະຖິຕິ 11 ເດືອນໃນປີ 2023 ມີນັກທ່ອງທ່ຽວຕ່າງປະເທດເຂົ້າມາທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍກວ່າ 3 ລ້ານເທື່ອຄົນ. ໃນນັ້ນນັກທ່ອງທ່ຽວຈາກກຳປູເຈຍແມ່ນຫຼາຍກວ່າ 16,000 ເທື່ອຄົນ, ມາເລເຊຍຫຼາຍກວ່າ 14,000 ເທື່ອຄົນ, ໄທຫຼາຍກວ່າ 1 ລ້ານ 2 ແສນເທື່ອຄົນ ແລະ ຫວຽດນາມຫຼາຍກວ່າ 7 ແສນເທື່ອຄົນ, ລວມຫຼາຍກວ່າ 2 ລ້ານເທື່ອຄົນ, ເຊິ່ງກວມເອົາ 90% ຂອງຈຳນວນນັກທ່ອງທ່ຽວທີ່ມາຈາກປະເທດອາຊຽນ. ລັດຖະມົນຕີທ່ອງທ່ຽວອາຊຽນ ແລະ ລັດຖະມົນຕີບັນດາປະເທດຄູ່ຮ່ວມມື ຄືສາທາລະນະລັດປະຊາຊົນຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ ໄດ້ຮ່ວມກັນປຶກສາຫາລືເພື່ອເພີ່ມທະວີການຮ່ວມມືເພື່ອພັດທະນາການທ່ອງທ່ຽວ ໃນກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກ 3 ຄັ້ງທີ 23 ທີ່ນະຄອນຫຼວງວຽງຈັນ. ໃນກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກ 3 ຄັ້ງທີ 23 ທີ່ມີບັນດາລັດຖະມົນຕີທ່ອງທ່ຽວອາຊຽນ, ກອງເລຂາອາຊຽນ, ປະເທດຕິມໍເລສເຕໃນນາມປະເທດສັງເກດການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ, ທ່ານນາງ ສວນສະຫວັນ ເວຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ປະທານກອງປະຊຸມກ່າວວ່າ, ກອງປະຊຸມຄັ້ງນີ້ເປັນໂອກາດອັນດີທີ່ບັນດາລັດຖະມົນຕີທ່ອງທ່ຽວອາຊຽນ ແລະ ປະເທດຄູ່ຮ່ວມເຈລະຈາຄື ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ ໄດ້ປຶກສາຫາລື ແລະ ຮັບຟັງຜົນຂອງກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວອາຊຽນບວກສາມ ຄັ້ງທີ 44 ໂດຍສະເພາະຜົນຂອງການຈັດຕັ້ງປະຕິບັດແຜນປະຕິບັດງານການຮ່ວມມືດ້ານການທ່ອງທ່ຽວອາຊຽນບວກ 2021-2025 ພິເສດປີ 2024 ເປັນປີແລກປ່ຽນການໄປມາຫາສູ່ກັນຂອງປະຊາຊົນອາຊຽນ ແລະ ຈີນ ເພື່ອຊຸກຍູ້ການຮ່ວມມືຮອບດ້ານ, ໂດຍສະເພາະວຽກງານທ່ອງທ່ຽວ. ພ້ອມກັນນີ້ຍັງເປັນປີເພື່ອສະເຫຼີມສະຫຼອງຄົບຮອບ 35 ປີ ແຫ່ງການສ້າງຕັ້ງສາຍພົວພັນຄູ່ເຈລະຈາອາຊຽນ ສາທາລະນະລັດເກົາຫຼີ. ທ່ານຢ້ຳອີກວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ເຫັນໄດ້ຄວາມສຳຄັນຂອງການຮ່ວມມືລະຫວ່າງອາຊຽນ ແລະ ອາຊຽນບວກສາມ ເພື່ອປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2025 ແລະ ແຜນແມ່ບົດປະຊາຄົມເສດຖະກິດອາຊຽນ 2025 ລວມທັງແຜນງານການຮ່ວມມືອາຊຽນບວກສາມ 2023-2027. ສປປ ລາວ ເຫັນໄດ້ຄວາມສຳຄັນຂອງການຮ່ວມມືດ້ານການທ່ອງທ່ຽວລະຫວ່າງອາຊຽນ ແລະ ອາຊຽນບວກສາມ ເພື່ອປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2025 ແລະ ແຜນແມ່ບົດປະຊາຄົມເສດຖະກິດອາຊຽນ 2025 ລວມທັງແຜນງານການຮ່ວມມືອາຊຽນບວກສາມ 2023 ຫາ 2027. ສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າ ກອງປະຊຸມຂອງເຮົາໃນມື້ນີ້ຈະໄດ້ປຶກສາຫາລື ແລະ ແລກປ່ຽນຄວາມຄິດຄວາມເຫັນເຊິ່ງກັນແລະກັນຢ່າງສ້າງສັນ ແລະ ກົງໄປກົງມາ ເພື່ອເພີ່ມທະວີການຮ່ວມມືໃນຂົງເຂດວຽກງານທ່ອງທ່ຽວອາຊຽນບວກສາມ ໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງໆຂຶ້ນ. ທ່ານ ຫວັງຊາງ ອຸປະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ປະທານຮ່ວມກອງປະຊຸມກ່າວວ່າ ກອງປະຊຸມຄັ້ງນີ້ເປັນເວທີປຶກສາຫາລືການຈັດຕັ້ງປະຕິບັດບັນດາກົນໄກການຮ່ວມມືລະຫວ່າງປະເທດຄູ່ຮ່ວມມື ແລະ ອາຊຽນ ເພື່ອສົ່ງເສີມການທ່ອງທ່ຽວ ເພື່ອຟື້ນຟູຫຼັງຈາກທີ່ຖືກຜົນກະທົບຈາກການລະບາດຂອງພະຍາດໂຄວິດ-19 ດ້ວຍການປັບປຸງກົນໄກການປະສານງານ, ການແລກປ່ຽນຂໍ້ມູນຂ່າວສານການທ່ອງທ່ຽວ, ການກະຕຸ້ນພາກທຸລະກິດການທ່ອງທ່ຽວ, ການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນວຽກງານສົ່ງເສີມການທ່ອງທ່ຽວ ແລະ ສ້າງຊັບພະຍາກອນມະນຸດໃນຂະແໜງການທ່ອງທ່ຽວ, ພັດທະນາການທ່ອງທ່ຽວແບບຍືນຍົງ ແລະ ອື່ນໆ. ອີງຕາມສະຖິຕິປີ 2023 ປະເທດອາຊຽນບວກສາມ ສາມາດດຶງດູດນັກທ່ອງທ່ຽວທົ່ວໂລກເຂົ້າມາທ່ອງທ່ຽວ 147 ລ້ານເທື່ອຄົນ. ໃນໂອກາດທີ່ບັນດານັກວິຊາການຊ່ຽວຊານທາງດ້ານການທ່ອງທ່ຽວຈາກທົ່ວທຸກມຸມໂລກ ໄດ້ມີໂອກາດມາພົບປະແລກປ່ຽນຜົນສຳເລັດ ແລະ ແນວຄິດໃໝ່ໆໃນການຮ່ວມມື ແລະ ການພັດທະນາທາງດ້ານການທ່ອງທ່ຽວໃນພາກພື້ນ ແລະ ສາກົນ. ໃນກອງປະຊຸມສຳມະນາທ່ອງທ່ຽວອາຊຽນທີ່ເປັນວາລະໜຶ່ງຂອງມະຫະກຳທ່ອງທ່ຽວອາຊຽນປີ 2024. ໃນວັນທີ 25 ຫາ 26 ມັງກອນ 2024 ທີ່ສູນການຄ້າລາວໄອເຕັກ ໄດ້ມີກອງປະຊຸມສຳມະນາການທ່ອງທ່ຽວອາຊຽນ ທີ່ເປັນວາລະໜຶ່ງຂອງງານມະຫະກຳການທ່ອງທ່ຽວອາຊຽນ 2024. ກອງປະຊຸມຄັ້ງນີ້ປະກອບມີຫຼາຍຫົວຂໍ້ທີ່ສຳຄັນ ແລະ ໜ້າສົນໃຈ, ເປັນຕົ້ນແມ່ນບັນຫາຄວາມຍືນຍົງຂອງການພັດທະນາການທ່ອງທ່ຽວ, ການນຳໃຊ້ສື່ສັງຄົມອອນລາຍເພື່ອໂຄສະນາການທ່ອງທ່ຽວ, ການນຳໃຊ້ທ່າແຮງການທ່ອງທ່ຽວແບບຜະຈົນໄພ ເພື່ອສົ່ງເສີມການທ່ອງທ່ຽວແບບຍືນຍົງ. ທ່ານ ອິນທີ ເດືອນສະຫວັນ ປະທານກຸ່ມບໍລິສັດອິນທິລາ ເປັນໜຶ່ງໃນຜູ້ບັນຍາຍຈາກລາວ ແລະ ຈາກອາຊຽນ ທີ່ດຳເນີນທຸລະກິດການທ່ອງທ່ຽວຫຼາຍດ້ານ ໄດ້ນຳສະເໜີການນຳໃຊ້ທ່າແຮງການທ່ອງທ່ຽວແບບຜະຈົນໄພ ເພື່ອສົ່ງເສີມການທ່ອງທ່ຽວແບບຍືນຍົງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ການນຳໃຊ້ທ່າແຮງການທ່ອງທ່ຽວແບບຜະຈົນໄພ ເພື່ອສົ່ງເສີມການທ່ອງທ່ຽວແບບຍືນຍົງ ຖືວ່າເປັນອີກທ່າແຮງໜຶ່ງຂອງການທ່ອງທ່ຽວໃນລາວ. ສິ່ງສຳຄັນ, ງານສຳມະນາຄັ້ງນີ້ ນອກຈາກຕົນເອງໄດ້ບັນຍາຍແລ້ວ, ຍັງໄດ້ຮັບຟັງບົດຮຽນດ້ານການທ່ອງທ່ຽວ ຈາກຊ່ຽວຊານດ້ານການທ່ອງທ່ຽວຈາກຕ່າງປະເທດ. ການສະເໜີມື້ນີ້ແມ່ນຢູ່ໃນຫົວຂໍ້ການທ່ອງທ່ຽວຜະຈົນໄພ ທີ່ສາມາດຂັບເຄື່ອນໄປໃນທາງທີ່ວ່າມີຄວາມຮັບຜິດຊອບຕໍ່ສິ່ງແວດລ້ອມເນາະ ຫຼືວ່າຄ້າຍໆກັບການທ່ອງທ່ຽວອະນຸລັກແບບປະຊາຊົນມີສ່ວນຮ່ວມນີ້. ຂອງຂ້າພະເຈົ້ານີ້ແມ່ນເນັ້ນໜັກເລື່ອງການທ່ອງທ່ຽວທີ່ມີຄວາມຮັບຜິດຊອບຕໍ່ຊຸມຊົນ, ຕໍ່ທຳມະຊາດ ແລະກໍກັບການປົກປັກຮັກສາສິ່ງແວດລ້ອມ. ກໍລົງເລິກກ່ຽວກັບວ່າ ກິດຈະກຳທີ່ເຮົາເຮັດນີ້ ເຮົາຊິເອົາເລື່ອງການຮັກສາສິ່ງແວດລ້ອມເຂົ້າມາແນວໃດ, ການມີສ່ວນຮ່ວມຂອງຊຸມຊົນແນວໃດເນາະ, ກໍເຮັດໃຫ້ບັນດາຜູ້ເຂົ້າຮ່ວມນີ້ເຂົາເຈົ້າກໍສົນໃຈ ແລະ ອີກອັນໜຶ່ງທີ່ເຂົາເຈົ້າເຫັນກໍແມ່ນຈຸດເດັ່ນຂອງການທ່ອງທ່ຽວປະເທດລາວຢູ່ໃນເລື່ອງທຳມະຊາດນີ້ຍັງມີຫຼາກຫຼາຍ. ນອກເໜືອຈາກການແລກປ່ຽນບົດຮຽນກັນໃນການວິທີການບໍລິຫານຈັດການ ຫຼືວ່າການເຮັດວຽກກັບຊຸມຊົນແລ້ວ, ຍັງເປັນການໂຄສະນາແບບໃນໂຕເລີຍຕໍ່ກັບຜູ້ມາຟັງນີ້ເຈົ້າ ໄດ້ຫຼາຍເລີຍ. ເພາະວ່າມື້ນີ້ຕອນເຊົ້າກໍຊິມີຫົວຂໍ້ທັງລັກສະນະວ່າເຮົາຊິເຮັດການຕະຫຼາດແນວໃດ ເພື່ອເອົາການທ່ອງທ່ຽວທີ່ມີຄວາມຮັບຜິດຊອບເນາະ ຫຼືວ່າ responsible tourism ນີ້ມາເປັນຕົວດຶງ ເນາະ. ເຊິ່ງວ່າມື້ເຊົ້ານີ້ກໍມີຜູ້ບັນລະຍາຍຈາກຢູໂຣບເບາະ ຜູ້ໜຶ່ງເພິ່ນມາຫັ້ນ ແລ້ວມີຈາກໄທແດ່ ຈາກຝຣັ່ງ ແລ້ວກໍມີຄົນລາວເຂົ້າຮ່ວມຄົນໜຶ່ງ. ໂຕນັ້ນກໍເປັນອີກໂຕໜຶ່ງ ກໍຖືວ່າເຮົາໄດ້ແຊວ່າເຂົາເຈົ້າເຮັດການຕະຫຼາດແນວໃດຢູ່ບ້ານເຂົາເຈົ້າ. ອັນທີສອງມາແລ້ວແມ່ນລ່າສຸດ ທີ່ວ່າຂ້າພະເຈົ້າສົນໃຈແຮງ ຈາກອັນນ່າ ຕິກຕັອກເກີຄົນໜຶ່ງຈາກມາເລເຊຍ ທີ່ວ່າເພິ່ນມາເວົ້າກ່ຽວກັບເລື່ອງໂຊຊຽວມີເດຍທຸກມື້ນີ້ ເຊິ່ງວ່າທຸກຄົນຮູ້ຢູ່ແລ້ວວ່າມັນເປັນກະແສທີ່ມາແຮງຫຼາຍເນາະ ແລ້ວລາວກໍໄດ້ເອົາດາຕ້າ ເອົາຂໍ້ມູນຕ່າງໆມາແຊຢູ່ໃນຫັ້ນ ເຊິ່ງເຮົາເຫັນວ່າ ໂອເຄ ຜູ້ປະກອບການລາວນີ້ຕ້ອງບໍ່ຖິ້ມ ຫຼືວ່າຕ້ອງກະກຽມແລ້ວວ່າໂຊຊຽວມີເດຍມັນມີອິດທິພົນຫຼາຍສຳລັບວົງການ ທຸກໆວົງການ ໂດຍສະເພາະວົງການທ່ອງທ່ຽວ. ດ້ານຜູ້ເຂົ້າຮ່ວມຮັບຟັງທີ່ມາຈາກບໍລິສັດທ່ອງທ່ຽວແຟມິລີ ໄດ້ດຳເນີນທຸລະກິດການທ່ອງທ່ຽວໃນລາວ ເຫັນໄດ້ທ່າແຮງ ໂດຍສະເພາະແມ່ນແຫຼ່ງທ່ອງທ່ຽວແຫ່ງໃໝ່ໃນນະຄອນຫຼວງວຽງຈັນ ທີ່ເປັນເຮືອນຕົ້ນໄມ້ ສາມາດພັກຜ່ອນ, ດື່ມຊາກາເຟ ແລະ ການທ່ອງທ່ຽວແບບຜະຈົນໄພຢູ່ພາກໃຕ້ຂອງລາວຈຳນວນໜຶ່ງ. ເຮົາກໍໄດ້ຂໍ້ມູນ ແລ້ວກະແຫຼ່ງທ່ອງທ່ຽວໃໝ່ໆຫຼາຍ ຄືສະຖານທີ່ ຄືທີ່ເພິ່ນເວົ້າຫວ່າງກີ້ນີ້ເນາະ ກໍຄືຈະມີສະຖານທີ່ທ່ອງທ່ຽວໃໝ່ໆເປີດຫຼາຍບ່ອນ ເຊັ່ນເປັນຮ້ານກາເຟຕົ້ນໄມ້ແບບນີ້ ໂດຍ ກໍຈະໄດ້ສະຖານທີ່ທ່ອງທ່ຽວໃໝ່ໆ ແລ້ວກໍພາລູກຄ້າໄປທ່ຽວ. ທຸລະກິດຂອງເຮົານີ້ກ່ຽວກັບການທ່ອງທ່ຽວ ກໍຄືອັນທ່ຽວທັງພາຍໃນ ແລ້ວກໍທ່ຽວທັງຕ່າງປະເທດແບບນີ້. ໂດຍລູກຄ້າສ່ວນໃຫຍ່ຂອງພວກເຮົາກໍເປັນແຂກຄົນໄທ ແລ້ວກໍເກົາຫຼີ, ຈີນກໍມີແດ່ບາງສ່ວນແບບນີ້ເຈົ້າ. ພໍດີໄດ້ສະຖານທີ່ທ່ອງທ່ຽວໃໝ່ໆທີ່ມາໃນມື້ນີ້ເນາະ ກໍຈະໄດ້ພາລູກຄ້າເພິ່ນໄປທ່ຽວ. ໃນກອງປະຊຸມສຳມະນາຄັ້ງນີ້ເປັນໂອກາດອັນດີ ແລະ ມີຄວາມໝາຍສຳຄັນ ເຮັດໃຫ້ຜູ້ເຂົ້າຮ່ວມ ແລະ ບັນດາວິຊາການຊ່ຽວຊານໄດ້ແລກປ່ຽນບົດຮຽນນຳກັນ ກ່ຽວກັບການສ້າງປະສົບການທີ່ເປັນເອກະລັກຂອງບັນດາຈຸດໝາຍປາຍທາງຂອງການທ່ອງທ່ຽວໃນຂົງເຂດອາຊີຕາເວັນອອກສຽງໃຕ້ ຈາກຜູ້ປະກອບການທີ່ປະສົບຜົນສຳເລັດດ້ານການທ່ອງທ່ຽວທັງພາຍໃນ ແລະ ພາກພື້ນ, ໂດຍໄດ້ພ້ອມກັນຮຽນຮູ້ກ່ຽວກັບຄວາມຕ້ອງການຂອງຕະຫຼາດທ່ອງທ່ຽວຈີນ, ເຊິ່ງຖືວ່າເປັນຕະຫຼາດສຳຄັນຂອງພາກພື້ນ ແລະ ອາຊີຕາເວັນອອກສຽງໃຕ້, ພ້ອມກັບການດຳເນີນທຸລະກິດການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ແລະ ສົນທະນາກ່ຽວກັບວິທີການບອກເລົ່າເລື່ອງກ່ຽວກັບຈຸດໝາຍປາຍທາງການທ່ອງທ່ຽວ ເພື່ອໃຫ້ມີການເຊື່ອມໂຍງສະຖານທີ່ທ່ອງທ່ຽວກັບປະຫວັດສາດ, ບອກເລົ່າເລື່ອງລາວ ແລະ ຄວາມເຊື່ອ ເພື່ອເປັນການສ້າງມູນຄ່າເພີ່ມໃຫ້ກັບຈຸດໝາຍປາຍທາງຂອງການທ່ອງທ່ຽວນັ້ນ ຜ່ານເລື່ອງລາວປະຫວັດຄວາມເປັນມາຕື່ມອີກ. ທ່ານຜູ້ຊົມທີ່ເຄົາລົບ ແລະ ມາເບິ່ງທີ່ບັນຍາກາດຂອງການ ໂດຍສະເພາະແລ້ວກໍແມ່ນບັນຍາກາດລະຫວ່າງຜູ້ຊື້ ແລະ ຜູ້ຂາຍຜະລິດຕະພັນການທ່ອງທ່ຽວ ທີ່ໄດ້ເຂົ້າຮ່ວມງານວາງສະແດງທ່ອງທ່ຽວອາຊຽນ ໃນໂອກາດງານມະຫະກຳທ່ອງທ່ຽວອາຊຽນ 2024 ນີ້, ເຊິ່ງບັນດາບໍລິສັດທ່ອງທ່ຽວຂອງລາວກໍເຫັນໄດ້ໂອກາດ ແລະ ຊ່ອງທາງທີ່ຈະດຶງດູດການຊື້ຂາຍຈາກຕະຫຼາດການທ່ອງທ່ຽວໃນອາຊຽນ. ລາຍລະອຽດຕິດຕາມໄດ້ຈາກລາຍງານ. ງານວາງສະແດງການທ່ອງທ່ຽວອາຊຽນໃນໂອກາດງານມະຫະກຳການທ່ອງທ່ຽວອາຊຽນ 2024 ນີ້ຖືວ່າເປັນໂອກາດດີເພື່ອສົ່ງເສີມການພົບປະຊື້ຂາຍລາຍການທ່ອງທ່ຽວພາຍໃນອາຊຽນ ແລະ ບັນດາປະເທດທົ່ວທຸກມຸມໂລກ, ໂດຍມີ 83 ຮ້ານຈາກສາທາລະນະລັດປະຊາທິປະໄຕປະຊາຊົນລາວ 34 ຮ້ານ. ໃນນີ້ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ 12 ຮ້ານ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ສອງຮ້ານ, ທຸລະກິດການທ່ອງທ່ຽວ ແລະ ໂຮງແຮມ 10 ຮ້ານ, ບໍລິສັດລາວໂທລະຄົມ ຫົກຮ້ານ, ທະນາຄານການຄ້າຕ່າງປະເທດລາວ ສອງຮ້ານ, ທະນາຄານພົງສະຫວັນ ສອງຮ້ານ, ມີຈາກກຳປູເຈຍ, ອິນໂດເນເຊຍ ແລະ ຫວຽດນາມ ປະເທດລະຫົກຮ້ານ, ມາເລເຊຍ, ໄທ ປະເທດລະສີ່ຮ້ານ, ມຽນມາ ແລະ ສິງກະໂປ ປະເທດລະສອງຮ້ານ, ຟີລິບປິນ ເກົ້າຮ້ານ ແລະ ມີວາລະສານ Travel Weekly Asia. ທ່ານ ນໍລະກຸນ ທານເສລີ ຜູ້ຈັດການບໍລິສັດທ່ອງທ່ຽວລາວບູຕິກ ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ງານວາງສະແດງການທ່ອງທ່ຽວອາຊຽນໃນໂອກາດງານມະຫະກຳທ່ອງທ່ຽວອາຊຽນ 2024 ຖືວ່າເປັນໂອກາດດີເພື່ອສົ່ງເສີມການພົບປະຊື້ຂາຍລາຍການທ່ອງທ່ຽວພາຍໃນອາຊຽນ ແລະ ບັນດາປະເທດທົ່ວທຸກມຸມໂລກ. ຫຼືວ່າບໍລິສັດອ້າຍໄດ້ຫຍັງຈາກງານວາງສະແດງຄັ້ງນີ້? ກະໄດ້ພົບປະກັບບາເຢີມາຈາກຫຼາຍປະເທດເນາະ, ໄດ້ທຳຄວາມຮູ້ຈັກກັບເຂົາ ແລ້ວກະໄດ້ອະທິບາຍເຂົາ ໃຫ້ພະຍາຍາມປຸກລະດົມເຂົາ ໃຫ້ເຂົາມາທ່ຽວລາວ ແລ້ວກະໄດ້ໂຊໃຫ້ເຂົາເຫັນວ່າລາວນີ້ມີສະເໜ່ຢູ່ຈຸດໃດ. ຄືເຮົາກະໄດ້ພາເຂົາໄປວັງວຽງເນາະ ໄປສ່ວນຕົວເດ້ນີ້ ແລ້ວກະແລ້ວງານນີ້ເຮົາກະຊິພາເຂົາໄປປາກເຊ ໄປເບິ່ງພາກໃຕ້. ອັນນີ້ເຮົາກະໃຊ້ທຶນເຮົາເອງໄປ ເພື່ອວ່າ ລົງທຶນກ່ອນ ລົງທຶນກ່ອນ ບາງເທື່ອອະນາຄົດເຂົາອາດຈະສົ່ງແຂກມາໃຫ້ ມາທ່ຽວລາວກັບມາຫາບໍລິສັດເຮົາ. ດ້ານບໍລິສັດທ່ອງທ່ຽວ Green Paradise ທີ່ເປັນບໍລິສັດທ່ອງທ່ຽວຢູ່ທາງແຂວງຈຳປາສັກ ບອກວ່າງານນີ້ເຮັດໃຫ້ບໍລິສັດຕົນເອງໄດ້ພົບປະຜູ້ຊື້ຜູ້ຂາຍລາຍໃໝ່ ທີ່ເຂົາເຈົ້າສົນໃຈການທ່ອງທ່ຽວທາງທຳມະຊາດຢູ່ລາວ, ໂດຍສະເພາະແມ່ນການທ່ອງທ່ຽວຢູ່ລາວໃຕ້. ເປັນໂອກາດທີ່ມີປະສິດທິພາບ ແລະ ມີຄວາມ ດີໃຈ ເພາະວ່າເຮົາໄດ້ພົບປະກັບຫຼາຍໆພວກບາຍເຢີມາຈາກຕ່າງປະເທດໝົດ. ເຈົ້າ ທີ່ວ່າເຮົາກໍໄດ້ຫຼາຍໆບໍລິສັດທີ່ມາເຊັນສັນຍາຮ່ວມ. ໂດຍ ເປັນໂອກາດດີທີ່ເຮົາໄດ້ມາພົບປະກັບພວກບາຍເຢີທີ່ມາຈາກມາເລເຊຍ, ສິງກະໂປ, ອິນໂດເນເຊຍ, ຈາກາຕາ ຫຼາຍໆໃນອາຊຽນທີ່ມາຮ່ວມງານໃນທີ່ນີ້ເຈົ້າ. ແລ້ວກໍສະເພາະການທ່ອງທ່ຽວຂອງບໍລິສັດຂ້າພະເຈົ້າທີ່ກະມີການໂຄສະນາການທ່ອງທ່ຽວກ່ຽວກັບພວກອີໂກທູຣິຊຶມ ພວກລາຍການທ່ອງທ່ຽວທາງທຳມະຊາດ ວັດທະນະທຳ ໄປພ້ອມໆກັນ ທີ່ຫຼັກໆກໍທາງພາກໃຕ້ຂອງເຮົາກໍມີແຫຼ່ງທ່ອງທ່ຽວທີ່ຫຼາຍທີ່ສຸດຄັບ. ງານວາງສະແດງການທ່ອງທ່ຽວອາຊຽນໃນໂອກາດງານມະຫະກຳການທ່ອງທ່ຽວອາຊຽນ 2024 ຖືວ່າເປັນໂອກາດດີໃຫ້ບັນດາບໍລິສັດຫົວໜ່ວຍທຸລະກິດການທ່ອງທ່ຽວຂອງລາວ ແລະ ອາຊຽນ ໄດ້ມີໂອກາດພົບປະເຈລະຈາ ນຳໄປພິຈາລະນາເຖິງການຕົກລົງຊື້ຂາຍການທ່ອງທ່ຽວຮ່ວມກັນໃນອະນາຄົດ, ພ້ອມທັງເພື່ອເປັນການພ້ອມກັນພັດທະນາການທ່ອງທ່ຽວນີ້ໃຫ້ດີຂຶ້ນກວ່າເກົ່າ. ອົງການທ່ອງທ່ຽວມາເລເຊຍໄດ້ເປັນເຈົ້າພາບໃນການຈັດງານລ້ຽງອາຫານຄ່ຳແຫ່ງມາເລເຊຍ ເນື່ອງໃນໂອກາດງານມະຫະກຳທ່ອງທ່ຽວອາຊຽນ ຫຼືວ່າ ATF 2024 ເພື່ອເປັນການດຶງດູດນັກທ່ອງທ່ຽວ ແລະ ສົ່ງເສີມທີ່ມາເລເຊຍຈະເປັນເຈົ້າພາບກອງປະຊຸມ ATF ໃນປີ 2025 ແລະ ປະທານອາຊຽນໃນປີ 2025 ເຊັ່ນດຽວກັນກັບປີທ່ອງທ່ຽວມາເລເຊຍ 2026. ງານລ້ຽງດັ່ງກ່າວຈັດຂຶ້ນຕອນຄ່ຳຂອງວັນທີ 25 ມັງກອນ 2024 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ດາໂຕະ ຊິຣິ ຕີອອງ ຄິງຊິງ ລັດຖະມົນຕີກະຊວງທ່ອງທ່ຽວ, ສິລະປະ ແລະ ວັດທະນະທຳມາເລເຊຍ, ມີບັນດາລັດຖະມົນຕີທ່ອງທ່ຽວອາຊຽນ ແລະ ເລຂາທິການໃຫຍ່ອາຊຽນເຂົ້າຮ່ວມ. ທ່ານ ດາໂຕະ ຊິຣິ ຕີອອງ ຄິງຊິງ ກ່າວວ່າ, ງານຄ່ຳຄືນແຫ່ງມາເລເຊຍຈັດຂຶ້ນພາຍໃຕ້ຫົວຂໍ້ ລົດຊາດແຊບຊ້ອຍຂອງມາເລເຊຍ ເພື່ອດຶງດູດນັກທ່ອງທ່ຽວຈາກລາວ, ອາຊຽນ ແລະ ປະເທດອື່ນໆໃນໂລກໃຫ້ຫຼາຍຂຶ້ນ. ທ່ານຍັງກ່າວຊົມເຊີຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ກຳນົດຄຳຂວັນທີ່ວ່າ ການທ່ອງທ່ຽວທີ່ມີຄຸນນະພາບ ແລະ ມີຄວາມຮັບຜິດຊອບເພື່ອຄວາມຍືນຍົງຂອງອາຊຽນ, ແນໃສ່ພັດທະນາການທ່ອງທ່ຽວແບບຍືນຍົງພາຍໃນອາຊຽນໃຫ້ມີຄວາມເຂັ້ມແຂງ, ມີປະສິດທິພາບ ແລະ ປະສິດທິຜົນສູງ ເພື່ອດຶງດູດນັກທ່ອງທ່ຽວທັງພາກພື້ນສາກົນ ແລະ ທົ່ວໂລກ ເຂົ້າມາທ່ອງທ່ຽວອາຊຽນໃຫ້ຫຼາຍຂຶ້ນ, ເພີ່ມທະວີການຮ່ວມມື ແລະ ເສີມຂະຫຍາຍການຮ່ວມມືອາຊຽນກັບຄູ່ຮ່ວມມືພາຍນອກ, ຄຽງຄູ່ກັບການຮັກສາບົດບາດ ແລະ ຄວາມເປັນແກນກາງຂອງອາຊຽນ ເພື່ອໃຫ້ບັນລຸເປົ້າໝາຍ ດັ່ງຄຳຂວັນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ໄດ້ກຳນົດໄວ້ວ່າ ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງອາຊຽນ. ພາຍໃນງານຄ່ຳຄືນແຫ່ງມາເລເຊຍ ຍັງໄດ້ມີການສະແດງສິລະປະວັດທະນະທຳຂອງມາເລເຊຍ ໂດຍຜ່ານຮູບແບບການເຕັ້ນ ແລະ ການສະແດງຂອງຊົນເຜົ່າຕ່າງໆໃນປະເທດມາເລເຊຍ. ພິເສດແມ່ນການສະແດງອິສຕານາບູດາຍາ. ແຂກເຂົ້າຮ່ວມຍັງໄດ້ຮັບການບໍລິການອາຫານມາເລເຊຍທີ່ປຸງແຕ່ງເປັນພິເສດ ໂດຍພໍ່ຄົວທີ່ມີຊື່ສຽງຈາກເມືອງກົວລາລຳເປີ ແລະ ອາດາບີ. ມາຮອດເດືອນກັນຍາປີ 2023 ມີນັກທ່ອງທ່ຽວຈາກລາວໄປທ່ຽວມາເລເຊຍທັງໝົດ 12,524 ຄົນ. ອົງການທ່ອງທ່ຽວມາເລເຊຍໄດ້ວາງເປົ້າໝາຍຈະເພີ່ມຈຳນວນຂຶ້ນຢ່າງຕໍ່ເນື່ອງໃນປີ 2024 ຜ່ານງານ ATF 2024, ກິດຈະກຳການຕະຫຼາດ ແລະ ການໂຄສະນາ, ງານວາງສະແດງການທ່ອງທ່ຽວ, ສຳມະນາ, ຕະຫຼອດຮອດສື່ມວນຊົນ ແລະ ຕົວແທນບໍລິສັດທ່ອງທ່ຽວ ເດີນທາງໄປທ່ອງທ່ຽວ ເພື່ອສຳຫຼວດແຫຼ່ງທ່ອງທ່ຽວຂອງມາເລເຊຍໃນປີນີ້. ປັດຈຸບັນມີຖ້ຽວບິນ 295 ຖ້ຽວຕໍ່ອາທິດ ຈາກວຽງຈັນໄປມາເລເຊຍ ຜ່ານສາຍການບິນມາເລເຊຍ, ແອເອເຊຍ, ການບິນໄທ ແລະ ການບິນລາວ. ພະນັກງານອ້ອມຂ້າງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮັບຟັງປາຖະກະຖາວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ ແລະ ວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 75 ປີ. ໃຫ້ກຽດປາຖະກະຖາໂດຍທ່ານນາງ ບຸນຄຳ ວໍລະຈິດ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄຸນງາມຄວາມດີຂອງປະທານຄຳໄຕ ສີພັນດອນ ທີ່ມີຕໍ່ປະເທດຊາດ, ເຊິ່ງກໍແມ່ນໜຶ່ງໃນບັນດາຜູ້ນຳຮຸ່ນທຳອິດທີ່ກໍ່ຕັ້ງຂະບວນການ ແລະ ບຸກເບີກເສັ້ນທາງການປະຕິວັດຢູ່ປະເທດເຮົາ. ຍາມໃດເພິ່ນກໍມີຄວາມໜັກແໜ້ນທາງດ້ານແນວຄິດການເມືອງ, ມີສະຕິຕໍ່ການຈັດຕັ້ງ, ມີຄວາມຮັບຜິດຊອບ ສູງຕໍ່ໜ້າທີ່ທີ່ໄດ້ຮັບມອບໝາຍ ທີ່ເລີ່ມຈາກພະນັກງານທຳມະດາ ກາຍເປັນຜູ້ຊີ້ນຳ, ບັນຊາ ແລະ ນຳພາຂະບວນການຕໍ່ສູ້ປົດປ່ອຍຊາດ ຮ່ວມກັບປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ຜູ້ນຳທ່ານອື່ນໆຂອງແນວລາວສ້າງຊາດ ຈົນໄດ້ຮັບໄຊຊະນະ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຈາກນັ້ນເພິ່ນກໍໄດ້ປະກອບສ່ວນຄົ້ນຄວ້າ, ກຳນົດທິດທາງ, ໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ລວມທັງແນວທາງປ່ຽນແປງໃໝ່ອອກຢ່າງຖືກຕ້ອງ, ສອດຄ່ອງ, ທັງໄດ້ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດແນວທາງດັ່ງກ່າວ ໄດ້ຮັບຜົນສຳເລັດເປັນກ້າວໆ. ຈາກນັ້ນທ່ານນາງ ບຸນຄຳ ວໍລະຈິດ ຍັງໄດ້ຫວນຄືນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນບົດບາດທີ່ມີຄວາມໝາຍຄວາມສຳຄັນ, ການທຸ່ມເທທັງກາຍ ແລະ ໃຈ, ຄວາມອົດທົນ, ການເສຍສະຫຼະຊີວິດຂອງກອງທັບປະຊາຊົນລາວ ຕໍ່ກັບການປະຕິບັດໜ້າທີ່ໃນການປົກປັກຮັກສາ ຜືນແຜ່ນດິນລາວ, ນຳເອົາຄວາມຜາສຸກ ແລະ ຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນລາວບັນດາເຜົ່າ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ພິທີດັ່ງກ່າວນີ້ມີຂຶ້ນໃນມື້ວັນທີ 26 ມັງກອນນີ້ ຢູ່ທີ່ສະໂມສອນວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍມີສະຫາຍພົນໂທ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາຄະນະພັກ, ຄະນະກົມ ແລະ ນາຍ ແລະ ພົນທະຫານເຂົ້າຮ່ວມ. ໃນການສະເຫຼີມສະຫຼອງຄັ້ງນີ້ ເປັນການລະນຶກເຖິງມູນເຊື້ອແຫ່ງການກຳເນີດຂະຫຍາຍຕົວ, ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວຕະຫຼອດໄລຍະ 75 ປີ, ຜົນງານອັນພິລາດອາດຫານຂອງກອງທັບປະຊາຊົນລາວຕະຫຼອດໄລຍະທີ່ນັກຮົບຮຸ່ນເກົ່າໄດ້ດຳເນີນການຕໍ່ສູ້ກູ້ຊາດຕ້ານຈັກກະພັດຕ່າງດ້າວທີ່ມາຮຸກຮານ ແລະ ກົດຂີ່ຂູດຮີດ ຈົນເຮັດໃຫ້ປະຊາຊົນລາວມີນ້ຳໃຈຄຽດແຄ້ນ, ບໍ່ຍອມຈຳນົນຕໍ່ພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່. ດ້ວຍຄວາມທໍລະມານດັ່ງກ່າວນີ້ ຈຶ່ງໄດ້ສ້າງຕັ້ງກອງທັບປະຊາຊົນລາວຂຶ້ນໃນມື້ວັນທີ 20 ມັງກອນຂອງປີ 1949. ນັບຕັ້ງແຕ່ນັ້ນມາ, ກອງທັບປະຊາຊົນລາວກໍໄດ້ເຕີບໃຫຍ່ເຂັ້ມແຂງ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນລາວ, ນຳພາຕໍ່ສູ້ກູ້ຊາດຈົນຍາດໄດ້ໄຊຊະນະຢ່າງເນືອງນິດລຽນຕິດ, ສາມາດຊີ້ນຳນຳພາປະຊາຊົນລາວບັນດາເຜົ່າປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍ, ກອງທັບປະຊາຊົນລາວກໍໄດ້ປະກອບສ່ວນເຮັດໜ້າທີ່ໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ, ສືບຕໍ່ໂຄສະນາສຶກສາອົບຮົມໃຫ້ເຫັນເຖິງມູນເຊື້ອອັນພິລາດອາດຫານທີ່ກອງທັບ ແລະ ປະຊາຊົນລາວຍາດມາໄດ້ຕະຫຼອດໄລຍະ 75 ປີ ແລະ ເພື່ອເປັນການເຄົາລົບ ລະນຶກເຖິງຜົນງານອັນປະເສີດ, ທັງເປັນແບບຢ່າງທີ່ດີທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ. ກອງທັບປະຊາຊົນລາວໄດ້ອຸທິດຊີວິດ, ສຸມທຸກສະຕິປັນຍາ ແລະ ຄວາມຮູ້ຄວາມສາມາດເຂົ້າໃນພາລະກິດຂອງການປົດປ່ອຍຊາດ, ກໍຄືພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ ແລະ ເພື່ອສະແດງໃຫ້ເຫັນເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຕໍ່ກັບຜົນງານອັນໃຫຍ່ຫຼວງຂອງກອງທັບປະຊາຊົນລາວ. ເພື່ອເປັນການປຸກລະດົມ ເຮັດໃຫ້ພະນັກງານ, ລັດຖະກອນ, ສະມາຊິກພັກ ແລະ ປະຊາຊົນທຸກຊັ້ນຄົນ ມີຈິດໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັກຜືນແຜ່ນດິນອັນຄົບຖ້ວນ, ຮັກລະບອບໃໝ່, ສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ສ້າງສະຕິເປັນເຈົ້າຕົນເອງ, ເພິ່ງຕົນເອງ, ມີສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງອິດທິກຳລັງປໍລະປັກ ແລະ ເປັນເຈົ້າການໃນການເຂົ້າຮ່ວມປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ. ທັງເປັນການໂຄສະນາສຶກສາອົບຮົມນ້ຳໃຈປະຕິວັດ, ຄວາມກະຕັນຍູຮູ້ບຸນຄຸນ ແລະ ຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ກໍຄືບັນດາຜູ້ນຳຮຸ່ນກ່ອນ ນຳໄປສືບຕໍ່ໃນການປະຕິບັດວຽກງານ ກໍຄືປັບເຂົ້າໃນແບບແຜນຂອງການດຳລົງຊີວິດ. ໃນວັນທີ 24 ມັງກອນທີ່ຜ່ານມາ, ຢູ່ທີ່ບໍລິສັດເບຍລາວຈຳກັດ ໄດ້ມີພິທີມອບຮັບທຶນການສຶກສາໃຫ້ກັບນັກສຶກສາພາຍໃຕ້ໂຄງການເບຍລາວສານຝັນໃຫ້ນ້ອງ. ໂດຍປີ 2024 ໄດ້ມອບ 150 ທຶນ, ເຊິ່ງກໍມີນັກສຶກສາທົ່ວປະເທດທີ່ເຂົ້າຮ່ວມສະໝັກຫຼາຍກວ່າ 1,500 ຄົນ ແລະ ໄດ້ເພີ່ມທຶນການສຶກສາຈາກເມື່ອກ່ອນໄດ້ຮັບ 2,700,000 ກີບຕໍ່ຄົນຕໍ່ປີ, ແຕ່ວ່າມາຮອດປີ 2024 ນີ້ ເພິ່ນໄດ້ເພີ່ມຂຶ້ນເປັນ 6,600,000 ກີບຕໍ່ຄົນຕໍ່ປີ, ເຊິ່ງວ່າເພີ່ມຂຶ້ນ 140 ສ່ວນຮ້ອຍ. ໃຫ້ກຽດມອບໂດຍທ່ານ ສິດທິໄຊ ເກດຕະວົງ ຜູ້ອຳນວຍການຝ່າຍກິດຈະກຳເພື່ອສັງຄົມ ແລະ ບໍລິຫານບໍລິສັດເບຍລາວ, ມີທ່ານ ສິນທະວອນ ດາລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ຕາງໜ້າຈາກວິທະຍາໄລສຸພານຸວົງ, ສະຖາບັນວິຈິດສິນແຫ່ງຊາດ, ພ້ອມດ້ວຍຄະນະຄູອາຈານ ແລະ ນັກສຶກສາເຂົ້າຮ່ວມ. ການມອບໃນຄັ້ງນີ້, ທາງບໍລິສັດເບຍລາວໄດ້ມີການຍົກລະດັບໃຫ້ທຶນການສຶກສາໃຫ້ກັບນັກສຶກສາທີ່ມີຄວາມສາມາດ, ມີຄວາມຕັ້ງໃຈ ແລະ ມີວິໄສທັດທີ່ເປີດກວ້າງ ຈຳນວນ 150 ທຶນໃນທົ່ວປະເທດ, ໂດຍບໍ່ຈຳກັດເພດ, ເຊື້ອຊາດ, ສາສະໜາ. ເຊິ່ງໂຄງການດັ່ງກ່າວເປັນໂຄງການທີ່ຄະນະຜູ້ບໍລິຫານບໍລິສັດເບຍລາວເຫັນເຖິງຄວາມສຳຄັນຂອງການສຶກສາ ເພື່ອຊຸກຍູ້ສົ່ງເສີມນັກສຶກສາທຸກຄົນໃຫ້ມີທຶນທີ່ສາມາດສຶກສາຮ່ຳຮຽນຕໍ່ຈົນຈົບ, ເປັນການມີສ່ວນຮ່ວມຕໍ່ການພັດທະນາບຸກຄະລາກອນ ສອດຄ່ອງກັບແນວທາງຂອງພັກ ແລະ ລັດຖະບານ. ໂຄງການເບຍລາວສານຝັນໃຫ້ນ້ອງ 2024 ນີ້ ໄດ້ມອບທຶນການສຶກສາຈຳນວນ 150 ທຶນ, ມີນ້ອງນັກສຶກສາທົ່ວປະເທດເຂົ້າສະໝັກຫຼາຍກວ່າ 1,500 ຄົນ. ທຶນນີ້ປະກອບມີທຶນສະໜັບສະໜູນ 400,000 ກີບຕໍ່ຄົນຕໍ່ເດືອນ ແລະ ທຶນຄ່າຮຽນ 3 ລ້ານກີບຕໍ່ຄົນຕໍ່ປີ, ໄລຍະ 4 ຫາ 5 ປີ ຈົນສຳເລັດການສຶກສາ, ອີງຕາມສາຂາຮຽນເປັນຫຼັກ. ທ່ານ ສິດທິໄຊ ເກດຕະວົງ ກ່າວວ່າ, ບໍລິສັດເບຍລາວໄດ້ໃຫ້ທຶນການສຶກສາມາແຕ່ປີ 2010 ໃນເຈັດສະຖາບັນການສຶກສາ. ສະເພາະປີນີ້ໄດ້ມີການຈັດການໃຫ້ທຶນຮູບແບບໃໝ່, ໂດຍຢາກໃຫ້ນ້ອງນັກສຶກສາທຸກຄົນໄດ້ມີສ່ວນຮ່ວມຫຼາຍຂຶ້ນ, ໃຫ້ໄດ້ສະແດງຄວາມຮູ້ຄວາມສາມາດດ້ວຍຕົນເອງ ເພື່ອໃຫ້ໄດ້ທຶນການສຶກສາດັ່ງກ່າວ. ພິເສດ, ທາງບໍລິສັດໄດ້ເພີ່ມທຶນໃຫ້ນັກສຶກສາ ເນື່ອງຈາກສະພາບເສດຖະກິດທີ່ເປັນຕົວແປສຳຄັນທີ່ເຮັດໃຫ້ຫຼາຍຄົນບໍ່ສາມາດເຂົ້າຮຽນໄດ້, ຈາກເມື່ອກ່ອນເພີ່ມຂຶ້ນເປັນ 140 ສ່ວນຮ້ອຍ. ໂຄງການມອບທຶນການສຶກສາຂອງບໍລິສັດເບຍລາວນີ້ ຫຼືອີກຊື່ໜຶ່ງເພິ່ນເອີ້ນວ່າ ສານຝັນໃຫ້ນ້ອງເນາະ. ໂຄງການດັ່ງກ່າວນີ້ໄດ້ເລີ່ມຕັ້ງແຕ່ປີ 2010 ມາຮອດປັດຈຸບັນນີ້ກໍເປັນຄັ້ງທີ 14 ແລ້ວ, ເຊິ່ງມີນ້ອງນັກຮຽນທັງໝົດໃນທົ່ວປະເທດນີ້ໄດ້ຮັບທຶນໄປເຖິງ 3,500 ກວ່າຄົນ ແລະ ໃຊ້ງົບປະມານທັງໝົດນີ້ປະມານຢູ່ 10 ປາຍຕື້ເນາະ. ແລະ ປີນີ້ພິເສດ ກໍເປັນອີກປີໜຶ່ງທີ່ພວກເຮົາຕ້ອງໄດ້ ເອີ້ນວ່າຕ້ອງຄືນກຳໄລຕົວນີ້ໃຫ້ແກ່ສັງຄົມ ແລະ ພວກເຮົາມີການມອບທຶນການສຶກສາໃນປີ 2023 2024 ນີ້ 150 ທຶນເນາະ ໃຫ້ນັກຮຽນໃນທົ່ວປະເທດທີ່ມີຄຸນສົມບັດດີ ແລະ ມີເງື່ອນໄຂຖືກຕ້ອງ ແລະ ພິເສດໃນເມື່ອເສດຖະກິດ ເຂົາເອີ້ນວ່າມັນຝືດເຄືອງລັກສະນະທີ່ພວກເຮົາປະເຊີນກັນຢູ່ປັດຈຸບັນນີ້, ພວກເຮົາກໍໄດ້ປັບເບ້ຍລ້ຽງຕ່າງໆເນາະ, ໝາຍຄວາມວ່າທຶນການສຶກສາທີ່ໃຫ້ນ້ອງນັກຮຽນໄດ້ຈົນຮຽນຈົບ ໃຫ້ມັນແທດເໝາະກັບສະພາບເສດຖະກິດ. ແຕ່ກ່ອນນີ້ເນາະ ລະດູສົກຮຽນແຕ່ກ່ອນນີ້ ພວກເຮົາໃຫ້ນັກຮຽນນັກສຶກສາຜູ້ໜຶ່ງນີ້ 2 ລ້ານ 7 ເນາະ, ແຕ່ວ່າມາຮອດປັດຈຸບັນນີ້ ເນື່ອງຈາກວ່າສະພາບເສດຖະກິດເນາະ ມັນຫຍຸ້ງຍາກສັບສົນ ເຮົາໄດ້ປັບຂຶ້ນເນາະ ປັບຂຶ້ນໄປເຖິງ 140 ເປີເຊັນເນາະ ຫຼືຢາກເວົ້າອີກຢ່າງໜຶ່ງ ຈາກ 2 ລ້ານ 7 ເປັນ 6 ລ້ານ 6 ສິ່ງທີ່ນັກຮຽນນັກສຶກສາຕ້ອງໄດ້ຮັບຕໍ່ສົກຮຽນນະ ແລະກະຕໍ່ປີໜຶ່ງເນາະ ຕໍ່ປີໜຶ່ງວ່າຊັ້ນຊະ. ໂອກາດນີ້ທ່ານຍັງໄດ້ຝາກເຖິງນັກສຶກສາທີ່ໄດ້ຮັບທຶນ, ຂໍໃຫ້ທຶນດັ່ງກ່າວໃຫ້ເກີດປະໂຫຍດສູງສຸດ ເພື່ອໃຫ້ກາຍເປັນຕຳນານ, ເປັນຄົນທີ່ມີຄວາມຮູ້ຄວາມສາມາດ, ຮຽນຈົນຈົບອອກມາ. ຖ້າສົນໃຈຢາກສະໝັກເປັນພະນັກງານບໍລິສັດເບຍລາວ ຍິນດີ, ແຕ່ຖ້າບໍ່ໄດ້ເປັນພະນັກງານ ກໍຍັງສາມາດປະກອບສ່ວນຄວາມຮູ້ຄວາມສາມາດທີ່ໄດ້ຮຽນມາຈາກມະຫາວິທະຍາໄລ ພັດທະນາຕົນເອງ, ເປັນການປະກອບສ່ວນໜຶ່ງໃນການສ້າງສາພັດທະນາປະເທດຊາດ, ເປັນຊັບພະຍາກອນອັນໜຶ່ງ, ໂດຍບໍລິສັດເບຍລາວກໍພູມໃຈທີ່ໄດ້ເປັນສ່ວນໜຶ່ງໃນການສ້າງສາພັດທະນາປະເທດຊາດ. ພາຍໃນງານ, ບັນດານັກສຶກສາຍັງໄດ້ຮັບຟັງການແລກປ່ຽນປະສົບການຈາກອະດີດນັກສຶກສາຜູ້ທີ່ໄດ້ຮັບທຶນເຊັ່ນ ທ້າວ ຄຳແກ້ວ ຈາກສະຖາບັນວິຈິດສິນແຫ່ງຊາດ, ເມື່ອສຳເລັດການສຶກສາໄດ້ເປີດແກລເລີຣີແຕ້ມຮູບເປັນຂອງຕົນເອງ. ມາທີ່ຂ່າວ ທາງພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມປຶກສາຫາລືລະຫວ່າງພະແນກການຕ່າງໆອ້ອມຂ້າງນະຄອນຫຼວງວຽງຈັນ ໃນການເພີ່ມທະວີການຈັດຕັ້ງປະຕິບັດກົດໝາຍຫ້າມຢາສູບໄຟຟ້າໃນນະຄອນຫຼວງວຽງຈັນ. ເຊິ່ງຈຸດປະສົງຂອງກອງປະຊຸມໃນຄັ້ງນີ້ກໍແມ່ນເພື່ອປຶກສາຫາລື ແລະ ແລກປ່ຽນບົດຮຽນຂອງພະແນກການຕ່າງໆອ້ອມຂ້າງນະຄອນຫຼວງວຽງຈັນ ໃນການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງໃຫ້ມີປະສິດທິພາບ ແລະ ປະສິດທິຜົນ ກ່ຽວກັບການຫ້າມຢາສູບໄຟຟ້າ, ລວມທັງການຜະລິດ, ນຳເຂົ້າ, ສົ່ງອອກ, ສົ່ງຜ່ານ, ຊື້ຂາຍ, ຄອບຄອງ ແລະ ຊົມໃຊ້. ສຳລັບກົດໝາຍວ່າດ້ວຍການຄວບຄຸມຢາສູບສະບັບປັບປຸງ ປະກອບມີ 10 ພາກ 63 ໝວດ, ໂດຍກໍໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຄວບຄຸມຢາສູບ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນ, ແນໃສ່ຫຼຸດຜ່ອນການຊົມໃຊ້ຢາສູບ, ຄ່າໃຊ້ຈ່າຍທີ່ບໍ່ຈຳເປັນ ເພື່ອປົກປ້ອງ ແລະ ສົ່ງເສີມພົນລະເມືອງໃຫ້ມີສຸຂະພາບທີ່ດີ, ທັງເປັນການປົກປັກຮັກສາສິ່ງແວດລ້ອມ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ພ້ອມທັງເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ແນ່ນອນ ເມື່ອເວົ້າເຖິງການສູບຢາແລ້ວ ບໍ່ວ່າຈະເປັນການສູບຢາແບບດັ້ງເດີມ ຫຼືວ່າການສູບຢາທີ່ມີການດັດປັບໃນປັດຈຸບັນນີ້ ກໍຄືຢາສູບໄຟຟ້ານີ້ ກໍລ້ວນແລ້ວແຕ່ສົ່ງຜົນກະທົບຕໍ່ກັບສຸຂະພາບ. ສະນັ້ນກໍຢາກໃຫ້ຫຼາຍໆທ່ານນັ້ນຕ້ອງໄດ້ພິນິດພິຈາລະນາແທ້ໆວ່າ ກ່ອນທີ່ເຮົາຈະສູບນີ້ ມັນໄດ້ທຳລາຍສຸຂະພາບຂອງເຮົາ ແລະ ກໍຄົນອ້ອມຂ້າງຄືແນວໃດ. ຢາກໃຫ້ເຫັນເຖິງຜົນຮ້າຍຂອງໄພງຽບກໍວ່າແມ່ນເນາະ. ເຈົ້າ. ທ່ານຜູ້ຊົມ ມາເບິ່ງທີ່ຂ່າວນີ້, ຂ່າວນີ້ແມ່ນຂ່າວກ່ຽວກັບການສັກວັກຊີນໃຫ້ກັບສັດ, ເພາະວ່ານັບຕັ້ງແຕ່ນີ້ເປັນຕົ້ນໄປ ການທີ່ເຮົາຈະໄປສັກວັກຊີນໃຫ້ກັບສັດນີ້ ອັດຕາ ຫຼືວ່າລາຄານີ້ຈະມີການປ່ຽນແປງ. ອັນນີ້ເປັນການແຈ້ງການອອກມາໃນມື້ວັນທີ 25 ມັງກອນ 2024 ຂອງທາງກົມລ້ຽງສັດ ແລະ ການປະມົງ ໄດ້ມີການແຈ້ງມາຍັງຫົວໜ້າພະແນກກະສິກຳ ແລະ ປ່າໄມ້ຂັ້ນແຂວງ, ຂະແໜງລ້ຽງສັດ ແລະ ການປະມົງ, ຜູ້ປະກອບການຈຳໜ່າຍຢາກັນພະຍາດສັດ ແລະ ຊາວກະສິກອນຜູ້ທີ່ລ້ຽງສັດໃນຂອບເຂດທົ່ວປະເທດ ໃຫ້ຊາບທົ່ວເຖິງກັນວ່າ ໂດຍອີງຕາມການສະເໜີຂອງທາງພາກສ່ວນທີ່ກ່ຽວຂ້ອງ ແລະ ສະພາບການເໜັງຕີງຂອງອັດຕາການແລກປ່ຽນລາຄາເຄມີ ລວມໄປເຖິງລາຄາວັດຖຸດິບທີ່ນຳເຂົ້າມາຜະລິດເປັນຢາກັນພະຍາດສັດຊະນິດຕ່າງໆນັ້ນ ແມ່ນໄດ້ນຳເຂົ້າມາຈາກຕ່າງປະເທດ ແລະ ກໍໄດ້ມີການຄິດໄລ່ເປັນສະກຸນເງິນຕາຕ່າງປະເທດ. ເຊິ່ງການຄິດໄລ່ລາຄາດັ່ງກ່າວນີ້ແລ້ວກໍເຫັນໄດ້ວ່າ ຖ້າວ່າຂາຍໃນລາຄາເກົ່າ ຖືວ່າແມ່ນຂາດທຶນ. ສະນັ້ນຈຶ່ງເຮັດໃຫ້ການຜະລິດນັ້ນ ເພື່ອເປັນການເຮັດໃຫ້ການຜະລິດນັ້ນສາມາດດຳເນີນຕໍ່ໄປໄດ້ ແລະ ທັງສູນຜະລິດຢາສັດຕະວະແພດ ກົມລ້ຽງສັດ ແລະ ການປະມົງ ຈຶ່ງຈຳເປັນແຈ້ງມາຍັງບັນດາຜູ້ປະກອບການຕ່າງໆ ກ່ຽວກັບການຂໍປັບລາຄາຢາກັນພະຍາດສັດໃນທົ່ວປະເທດ, ເຊິ່ງການປະຕິບັດລາຄາໃໝ່ນີ້ຈະເລີ່ມຕັ້ງແຕ່ວັນທີ 1 ກຸມພາ 2024 ນີ້ເປັນຕົ້ນໄປ. ລາຍລະອຽດຂອງວັກຊີນຕ່າງໆແມ່ນມີດັ່ງນີ້. ສຳລັບວັກຊີນເຕົ້າໂຮມເລືອດງົວຄວາຍ ໃນຂະໜາດ 100 ມິນລີນີ້ແມ່ນຢູ່ທີ່ 75,000 ກີບ. ວັກຊີນເຕົ້າໂຮມເລືອດງົວຄວາຍ 50 ມິນລີ ລາຄາເກົ່າແມ່ນ 15,000 ກີບ, ລາຄາໃໝ່ແມ່ນ 38,000 ກີບ. ສ່ວນວ່າວັກຊີນອະຫິວາສັດປີກ ລາຄາເກົ່າແມ່ນຢູ່ທີ່ 13,000 ກີບ, ລາຄາໃໝ່ຢູ່ທີ່ 38,000 ກີບ. ວັກຊີນອະຫິວາໝູ ລາຄາເກົ່າ 17,500 ກີບຕໍ່ໜຶ່ງຊຸດ, ລາຄາໃໝ່ແມ່ນ 40,000 ກີບ. ສ່ວນວ່າວັກຊີນຫຼອດລົມອັກເສບ ລາຄາເກົ່າ 15,500 ກີບຕໍ່ຊຸດ ມາເປັນ 33,000 ກີບຕໍ່ຊຸດ. ວັກຊີນນິວຄາເຊິນອ່ອນ ລາຄາຢູ່ທີ່ 10,500 ກີບ ມາເປັນ 25,000 ກີບຕໍ່ຊຸດ. ວັກຊີນນິວຄາເຊິນແກ່ ລາຄາຢູ່ທີ່ 11,500 ກີບ ມາເປັນ 40,000 ກີບ. ວັກຊີນນິວຄາເຊິນໄທທຸ ຢູ່ທີ່ລາຄາເກົ່າແມ່ນຢູ່ທີ່ 10,500 ກີບ, ລາຄາໃໝ່ແມ່ນ 30,000 ກີບ. ສ່ວນວ່າວັກຊີນອະຫິວາເປັດ ລາຄາເກົ່າຢູ່ທີ່ 10,500 ກີບຕໍ່ໜຶ່ງຊຸດ, ລາຄາໃໝ່ແມ່ນປັບມາເປັນ 35,000 ກີບ. ອັນນີ້ກໍແມ່ນເປັນການປັບສຳລັບວັກຊີນເນາະ, ວັກຊີນສັດ. ອັນນີ້ແມ່ນເລີ່ມຕັ້ງແຕ່ວັນທີ 1 ກຸມພານີ້ເປັນຕົ້ນໄປ ຈະຕ້ອງໄດ້ໃຊ້ ເຮົາມາຊື້ໃນລາຄາໃໝ່. ເຈົ້າ. ແລະ ທ່ານຜູ້ຊົມທີ່ເຄົາລົບ, ທັງໝົດນັ້ນກໍຖືໄດ້ວ່າເປັນການນຳສະເໜີຂ່າວພາຍໃນປະເທດ. ຈາກນີ້ຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.